ສະບາຍດີເບິດທຸກຄົນ, ຊື່ສຸພາລັກ ແກ້ວມະນີກອນ, ຊື່ຫຼິ້ນຊື່ວ່າບອຍເນາະ. ມື້ນີ້ຈະພາທຸກຄົນມາຫຼິ້ນເກມເນາະ. ເກມນີ້ຊື່ວ່າເກມໝາກແຕງອ່ອນເນາະ. ສຳລັບເກມນີ້ເນາະ ມີຈຸດປະສົງຢາກໃຫ້ທຸກຄົນນະ ໄດ້ຮູ້ກ່ຽວກັບການມີສະຕິ, ການຈື່ຈຳ ແລະກະຄວາມມ່ວນຊື່ນເນາະ. ເກມນີ້ເນາະ ເໝາະແກ່ກັບໄວໜຸ່ມ ແລະກະພະນັກງານທົ່ວໄປ. ເກມນີ້ເນາະ ຈະໃຊ້ເວລາຢູ່ປະມານ 15 ນາທີ ຫາ 25 ນາທີ, ເໝາະແກ່ກັບຜູ້ເຂົ້າຮ່ວມປະມານ 15 ຫາ 20 ຄົນ. ເກມນີ້ເນາະ ມັນຈະມີເພງປະກອບເນາະ. ສຳລັບເພງປະກອບ ດຽວຂ້າພະເຈົ້າຈະຮ້ອງສາທິດໃຫ້ຟັງວ່າເປັນແນວໃດເນາະ. ກໍຄື ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີເນາະ. ປະມານນີ້ເນາະ ສຳລັບເພງ ແລະ ສຳລັບມັນຈະມີທ່າທາງປະກອບພ້ອມ. ທ່າທາງປະກອບຈະມີຢູ່ສາມຂັ້ນຕອນເນາະ. ກໍຄືທ່າທີໜຶ່ງກໍຄືເວົ້າກັນ ດີດມືເນາະ, ທ່າທີສອງກໍຄືການຕົບມື ແລະ ທ່າທີສາມຈະແມ່ນການຕົບຂາເນາະ. ຈະເປັນການດີຖ້າທຸກທ່ານເນາະ ນັ່ງເປັນວົງມົນເນາະ, ເຮັດເປັນວົງມົນ ແລະ ຫຼິ້ນໄປນຳກັນມ່ວນຊື່ນເນາະ. ດຽວວິທີການກໍຄື ດຽວຮ້ອງໄປພ້ອມກັບເພງເລີຍວ່າມັນຈະເປັນຈັ່ງໃດເນາະ. ກໍຄືໝາກແຕງອ່ອນ ໃຫ້ທຸກທ່ານດີດເນາະ. ຖ້າໄດ້ຍິນຄຳວ່າໝາກແຕງອ່ອນແມ່ນດີດມືເນາະ, ກິນກ່ອນມັນແກ່ເນາະ ແຊບຫຼາຍອີ່ຫຼີເດີ, ເດີກໍແມ່ນດີດມືເນາະ. ດຽວຂ້າພະເຈົ້າຊິສາທິດໃຫ້ເບິ່ງເນາະ. ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີເນາະ. ມີປະມານນີ້. ສອງ ສາມ. ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ໂອເຄເນາະ ປະມານນີ້. ດຽວເຮົາມາຮ້ອງເພງແລ້ວກໍປະກອບທ່າພ້ອມບັດນີ້ເນາະ. ດຽວ ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ໄດ້ແລ້ວເນາະ. ຫຼັງຈາກທີ່ເຮົາສາທິດໃນການຫຼິ້ນເກມ ແລະ ຮ້ອງເພງແບບກີ້ນີ້ເນາະ ວ່າມັນມີທ່າປະກອບແນວໃດແດ່ເນາະ ເພື່ອໃຫ້ມັນມີຄວາມມ່ວນຊື່ນ ແລະກະການຈື່ຈຳ ກໍຄືໃຫ້ຜູ້ເຂົ້າຮ່ວມ ຫຼືວ່າຜູ້ຝຶກເນາະ ຈື່ຊື່ທຸກຄົນໃນວົງຂອງທ່ານ ແລ້ວໃຫ້ຕື່ມຊື່ໄປໃນເກມວ່າມັນເປັນຈັ່ງໃດເນາະ. ດຽວຂ້າພະເຈົ້າຮ້ອງໃຫ້ຟັງອີກເທື່ອໜຶ່ງ ແລ້ວຕື່ມຊື່ມັນເປັນຈັ່ງໃດເນາະ. ກໍຄື ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ຕົວຢ່າງ ຂ້າພະເຈົ້າຊື່ບອຍ ກໍແມ່ນບອຍກໍມາ ແລ້ວເອີ້ນຊື່ຜູ້ທາງຂ້າງຢູ່ເບື້ອງຂວາເນາະ ກໍເປັນໄປໄດ້. ຕົວຢ່າງວ່າ ບອຍກໍມາ ແລ້ວຜູ້ຕໍ່ໄປໃຜກໍມາ ກໍແລ້ວແຕ່ຕໍ່ໆກັນໄປເນາະ. ສອງ ສາມ. ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ບອຍກໍມາ ຍຸ້ຍກໍມາ ຍຸ້ຍກໍມາ ຈັນກໍມາ ກໍມາ ກໍມາ ໂອ້ກໍມາ ແລ້ວໂອ້ກໍມາ ແລ້ວໂອ້ກໍຕ້ອງຮ້ອງຊື່ຄົນອື່ນຕໍ່ ໂດຍທີ່ບໍ່ຕ້ອງຮ້ອງເພງ ບໍ່ຕ້ອງຮ້ອງຊ້ຳ ໂດຍບໍ່ຕ້ອງຮ້ອງເພງຊ້ຳ ກໍຄືການລະຄອຍນັ້ນໝາກແຕງອ່ອນຂຶ້ນມາອີກເທື່ອໜຶ່ງ ແລ້ວກໍບໍ່ໄດ້ເວົ້າຊື່ຊ້ຳແມ່ນບໍ່? ແລ້ວກໍບໍ່ໄດ້ເວົ້າຊື່ຊ້ຳອີກ. ຍຸ້ຍກໍມາ ຍຸ້ຍກໍມາ ໝົດ ໝາ ກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ຍຸ້ຍກໍມາ ມຸນກໍມາ ມຸນກໍມາ ໝາກແຕງອ່ອນ ກິນກ່ອນມັນແກ່ ແຊບຫຼາຍອີ່ຫຼີເດີ. ແລະ ສຳລັບເຄັດລັບເພື່ອໃຫ້ມັນມີຄວາມມ່ວນຊື່ນ ເຮົາສາມາດເຮັດໃຫ້ມັນຕື່ນເຕັ້ນຫຼາຍກວ່ານີ້ ກໍຄືເຮົາສາມາດບໍ່ຈຳເປັນຕ້ອງອຽວໄປທາງຊ້າຍ ຫຼື ທາງຂວາ, ເຮົາສາມາດເອີ້ນຊື່ຜູ້ກົງກັນຂ້າມເຮົາເນາະ ທີ່ເຮົາສາມາດຈື່ໄດ້ ພ້ອມກັບການປະກອບທ່າ ແລະ ຮ້ອງເພງໄປນຳເນາະ. ສຳລັບກິດຈະກຳນີ້ ມັນສາມາດເຮັດໃຫ້ທຸກທ່ານມີຄວາມມ່ວນຊື່ນເນາະ. ສະນັ້ນ ຢາກໃຫ້ທຸກທ່ານມາລອງຫຼິ້ນນຳກັນວ່າມັນຊິເປັນຈັ່ງໃດ.